ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ຄລິບນີ້ເຮົາຊິພາມາເບິ່ງການລ້ຽງຄວາຍເນາະ ຕາມວິຖີແບບບ້ານນອກ ຕາມຊົນນະບົດເຮົານີ້ເນາະ ວ່າເຮັດແນວໃດ. ຄວາຍນີ້ເປັນຄວາຍເຮົາລ້ຽງຕາມທຳມະຊາດເນາະ ຕາມໄຮ່ຍຸກໄຮ່ຫຍ້າ ເພາະວ່າເຮົາເຮັດໄຮ່ຫຍ້າເຮົາກິນເນາະ ແຕ່ວ່າຊ່ວງນີ້ເປັນຊ່ວງລະດູແລ້ງ ປ່ອຍມາເຊີທຳມະຊາດຢູ່ຕາມທົ່ງໄຮ່ທົ່ງນາແຫຼະພີ່ນ້ອງເອີຍ. ແຕ່ວ່າຄວາມຍາມລ້ຽງແຕ່ລະມື້ນີ້ ເຮົາເອົາມາໄລ່ເຂົ້າຂວັງເນາະ ເພື່ອລ້ຽງ. ອັນນີ້ຈະເປັນຮ້ານເຟືອງເນາະ ທາງເທິງເຮົາຈະເອົາເຟືອງມາໃສ່ ຕັ້ງເປັນສີ່ເສົາ ແລ້ວກະເອົາເຟືອງມາໃສ່ເນາະ ເຟືອງຕົ້ນເຂົ້າທີ່ເຮົາຕີເຂົ້າເປືອກຊ່ວງລະດູການເນາະ ເຮົາຈະມາເກັບຮັກສາໄວ້ເພື່ອໃຫ້ຄວາຍກິນເນາະ ຍາມລ້ຽງ ເພາະວ່າຍາມນີ້ຫຍ້ານີ້ມັນບໍ່ມີພໍປານໃດ. ຕາມທົ່ງໄຮ່ທົ່ງນານີ້ ຊ່ວງລະດູແລ້ງນີ້ຈະບໍ່ມີຫຍ້າເນາະ ໃຫ້ຄວາຍກິນ. ເພາະສະນັ້ນ ຄວາຍຄ່ຳຍາມລ້ຽງເຮົາຈະໄດ້ເອົາມາລ້ຽງ. ອີກຢ່າງເຮົາມາລ້ຽງໄວ້ກໍເພື່ອວ່າ ເຮົາຢາກໄດ້ຂຸ້ນເນາະ ຂຸ້ນຈະເປັນຂີ້ງົວຂີ້ຄວາຍເນາະ ເພາະວ່າຂີ້ຂອງຄວາຍນີ້ມັນເປັນຂຸ້ນເນາະ ເຮົາຈະເອົາໄປໃສ່ສວນຜັກ ໃສ່ເບ້ຍຜັກເນາະ ຫຼືວ່າເກັບຮັກສາໄວ້ໃສ່ໄຮ່ໃສ່ນາ ມັນຈະເຮັດໃຫ້ເຂົ້ານັ້ນງາມ ໄດ້ຮັບຜົນດີເນາະພີ່ນ້ອງເນາະ ມັນເປັນປຸ໋ຍຊະນິດໜຶ່ງເນາະ. ເຮົາໄລ່ເຂົ້າມາລ້ຽງຢູ່ຂວັງນີ້ ເຟືອງນີ້ເຮົາຈະປະໄວ້ສ່ຳນີ້ແຫຼະເນາະ ເຂົາຈະຍື້ກິນເອງເນາະ ເຂົາຈະຍື້ກິນເອງ. ເພາະວ່າເຮົາເຮັດສູງນີ້ ຖ້າເຮົາເຮັດສູງນີ້ ຄວາຍຈະຍື້ກິນບໍ່ໄດ້ເນາະ ເຮົາຈະເຮັດຕ່ຳພໍປະມານ ເພື່ອຄວາຍຍື້ກິນໄດ້ເດ້. ເບິ່ງມັນກະຍື້ກິນແນວນີ້ແຫຼະພີ່ນ້ອງເອີຍ ເພາະວ່າຍາມນີ້ບໍ່ມີຫຍ້າເນາະ ຕາມທົ່ງໄຮ່ທົ່ງນານີ້ ຫຍ້າມັນຈະໝົດໄປ ເພາະວ່າເປັນຊ່ວງລະດູແລ້ງ ເຮົາລ້ຽງນີ້ກໍເພື່ອວ່າ ອາກາດກໍໜາວເນາະ ອາກາດໜາວແດ່ ເພາະວ່າປ່ອຍຕາມທຳມະຊາດ ຢູ່ໄປຕາມທຳມະຊາດ ມັນໜາວເນາະ ໂຕນ້ອຍໂຕເດີມັນກະບໍ່ດີປານໃດເນາະ ປະໄປຕາມທຳມະຊາດ. ເພາະວ່າມີບາງຄືນນີ້ກະຝົນຕົກ ມີບາງຄືນກະນ້ຳໝອກຫຼາຍ ໜາວເນາະ ເຮັດໃຫ້ຄວາຍນີ້ມັນລຳບາກເນາະ. ບາງໂຕນີ້ ໂຕທີ່ບໍ່ແຂງແຮງຈະເຮັດໃຫ້ຕາຍໄດ້ ຖ້າວ່າເຮົາເຮັດຮ້ານແນວນີ້ນະ ມັນຈະ ຝົນກໍບໍ່ຖືກ ນ້ຳໝອກຕົກກໍບໍ່ຖືກ ແລ້ວຈະເຮັດໃຫ້ອົບອຸ່ນເນາະພີ່ນ້ອງເນາະ. ມີແຕ່ໂຕຍັດໆ ມີແຕ່ໂຕງາມໆ ພີ່ນ້ອງເອີຍ. ຄ້າຍຄືສະໄໝເກົ່າພີ່ນ້ອງເອີຍ ສະໄໝກ່ອນໆນີ້ ຍຸກພໍ່ຍຸກແມ່ເຮົາເຮັດໄຮ່ເຮັດນາ ຍັງບໍ່ເຊື່ອລຸ້ນທັນສະໄໝ ບໍ່ເຊື່ອລົດເຊື່ອລາງ ເຂົາເອົາແຕ່ຄວາຍນີ້ແຫຼະ ເພື່ອແກ່ໄຖນະ. ອັນນີ້ເປັນຂີ້ເນາະ ຂີ້ຂອງຄວາຍ ເອົາໄວ້ເກັບຮັກສາໄວ້ໃສ່ຂຸ້ນເນາະ ໃສ່ຂຸ້ນສວນຜັກບໍ ຫຼືວ່າຂຸ້ນໄຮ່ຂຸ້ນນາເນາະ ໃສ່ຈະເຮັດໃຫ້ເຂົ້າງາມດີເນາະ. ພາບທຳມະຊາດແບບນີ້ກັບວິທີການຢູ່ກິນແບບນີ້ນີ້ ຫາເບິ່ງຍາກແລ້ວເນາະພີ່ນ້ອງເນາະ ສະໄໝນີ້ເນາະ. ຖ້າວ່າໄປໝູ່ບ້ານເດີ ກໍໜ້ອຍນັກໜ້ອຍໜາດອກວ່າຈະມີເນາະ ສ່ວນຫຼາຍຈະບໍ່ລ້ຽງຕາມຄືແນວນີ້ແລ້ວ ສ່ວນຫຼາຍເຂົາຈະລ້ຽງໃສ່ໄຮ່ຫຍ້າເນາະ ເຂົາຈະບໍ່ປ່ອຍຕາມທຳມະຊາດແນວນີ້ແລ້ວ. ຕາມທົ່ງໄຮ່ທົ່ງນາຈະບໍ່ມີຫຍ້າກິນເນາະ ມັນໝົດມັນລ້ວນໝົດແລ້ວ ເພາະວ່າຊ່ວງລະດູແລ້ງເດ້ພີ່ນ້ອງ. ເຂົາຈະລ້ຽງໄວ້ນຳຂວັງແນວນັ້ນເນາະ ເພື່ອໃຫ້ສັດອົບອຸ່ນເນາະພີ່ນ້ອງເນາະ ໃຫ້ກິນເຟືອງເນາະ ແລ້ວໃຫ້ຂີ້ໃຫ້ຍ່ຽວ ເພື່ອວ່າຈະໄດ້ຂຸ້ນເນາະ ໃສ່ໄຮ່ໃສ່ນາເນາະພີ່ນ້ອງ. ກະຊິປະມານນີ້ເນາະ ຄລິບນີ້ເນາະ ຖ້າວ່າຜູ້ເລີມັກ ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ຖ້າວ່າຜູ້ເລີມັກວິຖີຊີວິດແບບບ້ານນອກບ້ານນາແບບນີ້ ເຮົາຈະມາລົງຄລິບລົງເລື້ອຍໆເດີພີ່ນ້ອງເດີ. ເອົາ ຝາກກົດໄລ ກົດແຊ ກົດຕິດຕາມແດ່ ຂອບໃຈເດີ.